ເວົ້າເດ້ ບັດນີ້ຢາກເວົ້າ. ມີສອງຜົວເມຍ ມັນເອົາກັນມາ ບອກເລື່ອງ ເລື່ອງຫຍັງກໍບອກກັນເນາະ. ເລື່ອງເຖົ້າກຳກະດຳ ເລື່ອງເຖົ້າກຳກະດຳ. ສອງຜົວເມຍເອົາກັນແລ້ວມີລູກ ມີລູກແລ້ວທົ່ວເດືອນແລ້ວ ລະເກີດລູກ ລູກລະດຳ ດຳແທ້ດຳວ່າ. ເມັດບ້ານເມັດເມືອງເພິ່ນກະໄປເບິ່ງ ຈູເອີຍ ໄປເບິ່ງແມ່ລູກອີ່ຫຼ້ານ້ອຍດຳກຳສະເໝີກາ. ເພິ່ນກະປູດກັນໄປເບິ່ງ ນ້າອາຍເພິ່ນ ນ້າອາຍວ່າລູກໂຕດຳນັ້ນ ບອກໃຫ້ຜົວເອົາໄປຖິ້ມ ຜົວກໍບໍ່ຢາກເອົາໄປ ມັນລັກເວົ້າພໍ່ນັ້ນ ພໍ່ເອີຍ ເອົາເຮົາໄວ້ ລູກໃຫຍ່ມາແລ້ວກໍຊິເປັນດີ ຄິດຄວາມເມຍບໍ່ໄດ້ ເມຍນີ້ແລ້ວກໍໃຫ້ເອົາໄປຖິ້ມ ເອີຍ ເວົ້າແລ້ວກໍບໍ່ຟັງ ກໍໄປຕັດແພ ຕັດໄມ້ມາຄາດແພແລ້ວນີ້ ມາຄາດແພແລ້ວກໍມາເຮັດຕຽງຂຶ້ນຊະ ໄມ້ປ່ອງດີ ແລ້ວກໍເອົາຜ້າໄປປູຫັ້ນ ອຸ້ມລູກນັ້ນໄປໃສ່ ໄປໃສ່ແພໃຫ້ໄຫຼນ້ຳ. ພໍ່ນັ້ນກໍເບິ່ງ ບໍ່ຢາກເອົາໄປ ກິນຜົວເມຍບໍ່ໄດ້ ໄຫຼນ້ຳນັ້ນໄປ ເບິ່ງລູກໄຫຼນ້ຳໄປ ສຸດຫູສຸດຕາ ບໍ່ເຫັນມາຄືນມາບ້ານ ມາເຫງົາຢູ່ໂອພໍ່ນະ. ເຖົ້າກຳກະດຳໄຫຼໄປໄຫຼໄປ ມັນໜີໄປຮອດສວນ ມີຫຍ້າຈອງສວນ ສວນອຸທິຍານ ເຝົ້າສວນໃຫ້ພະຍາເຈົ້າເມືອງ ວ່າມັນແພນັ້ນເວີນເຂົ້າ ເວີນເຂົ້າ ເວີນເຂົ້າ ໄປຄ້າງຢູ່ຂ້າງແຄມນ້ຳຫັ້ນ ແຄມສວນຫັ້ນ ກໍຄ່ອຍຄານອອກມາ. ມາລີຢູ່ຫັ້ນ ແມ່ນມາລັກ ຄ່ຳມາ ມາລັກກິນອ້ອຍ ຍາຈອງສວນນັ້ນ ຊັ້ນຊຸມື້ ຊຸມື້ ປ້າ ແມ່ນໂຕອັນໃດມາກິນອ້ອຍກູນີ້ ວ່າຊັ້ນ ເບິ່ງແລ້ວບໍ່ເຫັນຮອຍໃດ ເຫັນຫ້ອມນ້ອຍໆ ໄປເຮັດແຫວໄປກາງຫັ້ນ ມື້ນີ້ໄປກາງຫ້ອມຫັ້ນ ຄ່ຳມາແລ້ວເພິ່ນກໍບຸກເຂົ້າມາ ຊິມາກິນອ້ອຍອີ່ຫຍັງໃໝ່ນະ ເພິ່ນບຸກເຂົ້າມາ ມາຖືກແຫວຄຸງຍຸງຄຸງຍຸງ ອອກກໍອອກບໍ່ໄດ້ ຮັດແອວຢູ່ຫັ້ນ. ຕື່ນເຊົ້າມາອີ່ຫຍັງມາຢາມ ໂອ້ຍ ເຫັນຢູ່ຫັ້ນແທ້ໆ ດຶງອອກມາ ມັນແມ່ນໂຕຜີສັງນີ້ ວ່າເປັນນົກ ບໍ່ມີຫູ ລະວ່າມີຫູນີ້ ວ່າແມ່ນໜູ ລະວ່າບໍ່ມີປີກ ມາແລ້ມາດຳເປັນແນວໃດ ວ່າຊີ້ ຈັ່ງມາເປັນຈັງງອງ ຈັ່ງມາເປັນຈັງຫຍັງ ຂີ້ຍານຈັບເຊືອກຊະ ດຶງມາ ເອົາມາຮອດເຮືອນເນາະນີ້. ເອົາໂລດຈ້ະ ກໍວ່າມັນນັ້ນແຫຼະ ຊິຖາມມັນຫຍັງ ເປັນຈັ່ງໃດ ລົມອ້າຍມັນບໍ່? ມີຮູ້ຂ່າວຊິເອົາໄດ້ຫຼືບໍ່? ໂອເຄ ມີເຮືອນນະ ມຶງໄປບຶງຫຼວງຫວາ? ກູດຽວມຶງໄປແລ່ນຢູ່ເດີ່ນທາດຫຼວງຫັ້ນ ມຶງມາຮັບໂທລະສັບ. ບໍ່ມີຫຍັງດອກ. ຄັນມີແລ້ວຊິໂທບອກເດີ. ເອົາຕໍ່ໄໝ? ຂ້າງນີ້ລະ ໂອ້ ບັດນີ້ ເຮົາໃສ່ແລ້ວບໍ່ກິນ? ເອີຍ ບັດນີ້ ຈັບເຊືອກໄດ້ດຶງມາເຮືອນ ມາວັດໄວ້ເຈຕູ້ຫັ້ນ ບັດນີ້ ບັກເວນເອີຍ ມຶງນອນນີ້ເດີ ເຈົ້າງ່ອງນອນປາກປະຕູ ຜ້າມາປູຢູ່ເຈຕູ້ ເຈຕູ້ໄປຢູ່ນີ້ລະ ອັດຕູ້ໄປຕັດມັນຫັ້ນ ນອນຢູ່ຫັ້ນ. ເອີຍ ບັດນີ້ຕົກມື້ໜ້າມາແມ່ນອັນພະຍາເຈົ້າເມືອງ ນາງພະຍາສາວ ລູກສາວພະຍາເຈົ້າເມືອງ ຊິມາຫຼິ້ນສວນອຸທິຍານເດ້ບັດນີ້ ມາເອົາກັນມາບັດນີ້ ມາຢາກເຫັນໄປຢ້ຽມ ອີ່ຫຍັງ ບັກເວນເອີຍ ເຂົ້າໄປໄດ້ ຊິໄປຢ້ຽມເພິ່ນ. ດຶງເຊືອກເຂົ້າໄປມັດໄວ້ໃນ ອອກມາຢ້ຽມ ກະຍອບ ກະຍອບ ເອີ້ນບັກເວນ. ຍາຍ ບັດນີ້ແລ້ວໄປເສຍເນຍ. ຍາຍ ບັດນີ້ເຫັນລູກສາວພະຍາເຈົ້າເມືອງນັ້ນຜູ້ງາມ ມັນກະນອນຄ່ຳມື້ໜ້າມາ ຕື່ນເຊົ້າມາ ອີຍ່ານເກັບດອກໄມ້ມາ ມາຫ້ອຍ ມາຫ້ອຍ ຈະໄປຖວາຍລູກສາວພະຍາເຈົ້າເມືອງ ໄປຊ່ອຍ. ບັກເວນເອີຍ ຊິມາຊ່ອຍກູ ຢ່າງມຶງຊິເປັນຊັ້ນໃດ. ເອີ້ນແຕ່ບັກເວນຫາມັນ ມັນບໍ່ຟັງ ຍ່າຖອຍ ມັນຖອຍໄປລະງາມ ເປັນຮູບກິນນາລີນາລອນງາມ. ມັນເປັນແນວນີ້ ບັກອັນນີ້ນະ ມັນຫ້ອຍ ຫ້ອຍໄດ້ແລ້ວເອົາໄປຖວາຍລູກສາວພະຍາເຈົ້າເມືອງ. ລູກສາວພະຍາເຈົ້າເມືອງວ່າ ຍ່າ ແມ່ນຜູ້ໃດມາຫ້ອຍໃຫ້ເຈົ້າດອກໄມ້ນະ ວ່າຕ່າງແທ້ນີ້ ບໍ່ມີຜູ້ໃດ. ອີຍ່າລະວ່າ ຫ້ອຍບໍ່ ອີມີລູກມີຫຼານເຈົ້າຕິມາຫ້ອຍ. ຫຼານຊາຍ ວ່າຊັ້ນ ມັນເອົາຫ້ອຍໄປໃຫ້ໃໝ່. ໂຫ ຊັ້ນວ່າ ບັດນີ້ ເດິກມາ ມັນກໍລອກຂ້າມອອກ ເອົາເສື້ອແລ່ນອອກ ຜູ້ງາມ ໄປທ່ຽວລູກສາວພະຍາເຈົ້າເມືອງພຸ້ນ. ບັດນີ້ໄປທ່ຽວ ເຫັນກັບຜູ້ງາມ ໂອ້ ບັດນີ້ເອົາຄາບອັນແລ່ນອອກ ກັບຄືນມາບ້ານ ນຸ່ງເສື້ອແລ່ນໃໝ່ ມານອນຢູ່ເຈຍຕູ້ຫັ້ນ. ຕື່ນຮຸ່ງເຊົ້າມາ ລູກສາວພະຍາເຈົ້າເມືອງເພິ່ນຈະມາຫຼິ້ນສວນໃໝ່ ຮູ້ວ່າໄປທ່ຽວ ຈະເຫັນໄດ້ບັດນີ້ ໄປ ກໍຍອມມາຢ້ຽມ ແລ່ນຂຶ້ນເມືອດຶງໄວ້ ຍ່າລະບໍ່ໃຫ້ມາຢ້ຽມ. ລູກສາວພະຍາເຈົ້າເມືອງຮູ້ວ່າເຫັນຜູ້ງາມແລ້ວນີ້ ເບິ່ງ ເບິ່ງກໍບໍ່ເຫັນ. ໂອ້ ມັນນຸ່ງເສື້ອດຳແລ້ວ ຫຼີເຈຍຕູ້ພຸ້ນ. ມື້ນີ້ກໍແນວນັ້ນ ມື້ໜ້າກໍແນວນັ້ນ ຊຸມື້ ຊຸມື້ໄດ໋ບັດນີ້. ຄ່ຳມາແລ້ວກໍໄປທ່ຽວລູກສາວພະຍາເຈົ້າເມືອງ ເອົາເສື້ອແລ່ນອອກ ເຂົາເກີມກະດຳ ເຂົາຫຼິ້ນກໍ ມັນກໍຜູ້ງາມ. ບັດນີ້ມື້ໜ້າມາ ມາແລ້ວ ຍ່າ ເຈົ້າໄປເວົ້າລູກສາວພະຍາເຈົ້າເມືອງຂ້ອຍໄດ້ແມ່ ບັກເວນເອີຍ ເພິ່ນຊິຂ້າມຶງແລ້ວ ກູບໍ່ໄປ ບໍ່ໄປເວົ້ານາ ຊັ້ນ. ກໍເປັນມື້ຕັ້ງແຕ່ບອກໃຫ້ຍ່ານັ້ນ ໄປເວົ້າລູກສາວພະຍາເຈົ້າເມືອງນັ້ນ ຍ່າກໍຂີນຄວາມບໍ່ໄດ້ ຫຼາຍມື້ຫຼາຍເວັນຂວາງໄປ. ເອີຍ ບໍ່ຢາກໄປກໍພໍຕົວຕາຍ ອີຍ່ານະ ໄປ ໄປຂ້າເພິ່ນແລ້ວກະໄປຫາມະລາຊະເຈົ້າ. ມີຫຼານຊາຍຢາກໄດ້ອັນລູກສາວພະຍາເຈົ້າເມືອງນີ້ເປັນລູກເປັນເມຍ ພະຍາຊິວ່າແນວໃດ? ຄັນອີຍ່າຈະເອົາແທ້ ຄັນຮັບໄດ້ແລ້ວ ເຈົ້າກໍເອົາ ໃຫ້ຕີຂົວເງິນຂົວຄຳ ຕັ້ງແຕ່ເຮືອນອີຍ່າພຸ້ນມາຈຳເຮືອນພະຍາພີ້ ຍັງຈະເອົາ ວ່າຊັ້ນແຫຼະ ມື້ນີ້. ປາດໂທ້ ເຮັດແນວໃດບັດນີ້? ຄືນມາເຮືອນ ມາເວົ້າໃຫ້ຫຼານຟັງຊັ້ນແຫຼະ ບັກເວນເອີຍ ກູວ່າ ບໍ່ໄປ ບໍ່ໄປ ມັນຂະໜາດຊັ້ນ ເພິ່ນວ່າແນວໃດ? ເພິ່ນວ່າຄັນຈະເອົາແທ້ ໃຫ້ຕີຂົວເງິນຂົວຄຳ ຕັ້ງແຕ່ເຮືອນເຮົາໄປຈາມເຮືອນພະຍາ ແລ້ວມັນຈະເອົາເງິນເອົາຄຳຊິໃດ ຊ່າງຫ້ອຍມາຫ້ອຍໄປ. ຍ່າບໍ່ຢາກ ໄປຖາມເພິ່ນມາແມ ໄດ ຈັກມື້ເພິ່ນຈະເອົາ. ບັດນີ້ລູກສາວພະຍາເຈົ້າເມືອງ ພະຍາເຈົ້າເມືອງກະໄປຖາມມາ ລູກສາວມາຖາມ ເປັນຈັ່ງໃດ ອັນເຖົ້າກັນກະດຳ ລູກຍ່າຈອມສວນ ອັນມັກຈະເອົານາງນຸ່ນນີ້ຊັ້ນ ກໍຈະເອົາວ່າ ມັນຮູ້ແລ້ວນີ້ ຮູ້ວ່າຜູ້ງາມ ກິນຄວາມພໍ່ຄວາມແມ່ບໍ່ໄດ້ ໃຫ້ເອົາຜູ້ໃດກໍຈະເອົາ. ພະຍານະມີລູກເຈັດຄົນ ມັນເປັນຊາວນາ. ບັດນີ້ຊັ້ນແລ້ວ ແມ່ນກັບຄືນໄປເວົ້າຮັບຄວາມພະຍາ. ຄັນຈະເອົາແລ້ວກໍຕື່ມ 7 ມື້ເຮົາມາຕີຂົວເງິນຂົວຄຳ ມາຈຳເຮືອນພີ້ຈະເອົາ. ກັບຄືນໄປຫາຫຼານໃໝ່ ໄປເວົ້າໃຫ້ຫຼານຟັງ ເອີ ຍາກ ບໍ່ຍາກ ບໍ່ຍາກ ມຶງຈະເອົາສິ່ງໃດມາເຮັດ ບໍ່ຍາກນະ ຍ່າ ວ່າຊັ້ນເດ. ຈະນອນຄ່ຳມາ ມັນກໍມາເຮັດ ຖອນມືທຸນເຈັບຍາມໃດ ເພິ່ນມັນພະອິນເດ້ ລົງມາ ມືທຸນເຈັບໃດ ປາດ ຂວາເງິນຂວາຄຳໄປຈຳເຮືອນພະຍາພຸ້ນ ກ້ວຍອ້ອຍປູກລຽນຕາຍໄປ. ອັນນີ້ ຮອດມືທຸນເຈັບແລ້ວບັດນີ້ ຈະແຫ່ເຖົ້າກຳກະດຳຫານາງລຸນແລ້ວບັດນີ້. ເອົ້າ ລະແມ່ນມາລອກເສື້ອແລ່ນອອກ ເອົາຄາບອອກບັດນີ້ ລອກຄາບອອກແລ້ວກະແຫ່ເມືອ ເມືອຮອດພະຍາກໍຜູ້ງາມເບິ່ງ ພີ່ເອື້ອຍກົກນັ້ນ ປາກຂ້າງຕາເລີນ ເພິ່ນກໍໄປເບິ່ງເມັດທັງເມືອງນັ້ນວ່າຊັ້ນ. ສ່ອງໄປເບິ່ງ ສ່ອງໄປເບິ່ງເຖົ້າກຳກະດຳນະ ມັນບໍ່ແມ່ນເຖົ້າກຳກະດຳເດ້ບັດນີ້ ແມ່ນພະລູກພະອິນພຸ້ນນະ. ໄປ ບັດນີ້ກໍໄປ ພະຍາກໍມາເຮັດເຂົ້າເຮັດຂວັນໃຫ້ ຕ້ອງໂອ້ສູ່ຂວັນໃຫ້ ລາວກໍໄປຢູ່ໂຮງລູກສາວພຸ້ນໃດ ເພິ່ນມີເຮືອນໃຫ້ຢູ່ເດ້ ລູກສາວພະຍາເຈົ້າເມືອງນະ ໄປຢູ່ພຸ້ນແລ້ວ. ບັດນີ້ກໍມາເອົາອີຍ່ານັ້ນໄປຢູ່ນຳ ອີຍ່ານັ້ນກໍ ເພິ່ນມີນ້ຳເຕົ້າແກ້ວມາຫົດ ເປັນຜູ້ສາວໃໝ່ ອີຍ່າເຖົ້ານະ ໄປຢູ່ຫໍຜາສາດນຳພຸ້ນ ຢູ່ໂຮງພະຍາເຈົ້າເມືອງພຸ້ນ. ພໍ່ນັ້ນກໍມອບບ້ານເວນເມືອງໃຫ້ ໃຫ້ເຖົ້າເງາະກັບລູກສາວຫຼ້ານັ້ນ ເສົາກົກນັ້ນເລີຍ. ທຳອິດເວົ້າວ່າມັນວ່າຜູ້ແລຜູ້ດຳນະ ໄປຮອດນັ້ນໄປຊື້ບ້ານຊື້ເມືອງເພິ່ນແລ້ວກໍສຸດ ສຸດລະ. ເວົ້າຍໍໆ ເອົາເວົ້າຫຼາຍ ເມື່ອຍ.